ະບາຍດີເນາະ, ມື້ນີ້ເຮົາກໍຈະມາສືບຕໍ່ໂຕທີ່ພາບຖ່າຍເດັມທີ່ເຮົາໂຫຼດຈາກເວັບໄຊ USGS ຫັ້ນມາເນາະ. ຄືຕົວຢ່າງວ່າ ໂຕນີ້ເນາະ ແອດມິນໂຫຼດມາໄດ້ແລ້ວເນາະ, ຫຼັງຈາກນັ້ນໃຫ້ເຮົາ extract ອອກເນາະ. ເຮົາຊິໄປປ່ຽນໂຊນມັນກ່ອນ, ຊ່ວງນີ້ໂຊນມັນຍັງບໍ່ຖືກເນາະ. ເນາະ ເມື່ອເວລາເຮົາ extract ມາແລ້ວ ເຮົາແຕກອອກແລ້ວ ແອດມິນຊິເອົາມາໄວ້ໃນໂຟນເດີເທສເນາະ ຕົວຢ່າງເນາະ. ຫຼັງຈາກນັ້ນໃຫ້ເຮົາເປີດໂປຣແກຣມ ArcGIS ເນາະ. ເຮົາຈະປ່ຽນໂຊນມັນເນາະ, ຕອນນີ້ມັນຍັງໃຊ້ການບໍ່ໄດ້ເທື່ອເນາະ, ເຮົາຈະລວມມັນແລ້ວກໍໃສ່ໂຊນມັນເນາະ. ເຮົາກໍຕັ້ງໂຊນເນາະ property ເນາະ ໂຊນ 48 ຢູ່ແຖວອ່າງນ້ຳງື່ມນີ້ເນາະ. ຫຼັງຈາກນັ້ນໃຫ້ເຮົາແອັດເດັມເຮົາເຂົ້າມາ, ແອດມິນເອົາໄວ້ໜ້າຈໍເນາະ ຢູ່ເທສ ຢູ່ ASD ທີ່ເຮົາແຕກອອກມານີ້ເນາະ, ໃຫ້ແອັດເຂົ້າມາສອງອັນເລີຍເນາະ. ໃຫ້ເຮົາກົດໃສ່ Publish ເນາະ ເພື່ອພາບຈະໄດ້ມີຄວາມລະອຽດຂຶ້ນ, ກົດໂອເຄເນາະ. ຈະຂຶ້ນມາແລ້ວແນວນີ້ເນາະ. ຫຼັງຈາກນັ້ນເຮົາຈະລວມສອງພາບນີ້ເຂົ້າກັນເນາະ, ເຮົາຈະລວມສອງພາບນີ້ເຂົ້າກັນເນາະ. ວິທີການລວມແມ່ນໃຫ້ເຂົ້າໃສ່ທີ່ Windows ເນາະ Image Analysis ເນາະ. ໃຫ້ເຮົາ select ເອົາເບິດສອງເນາະ. ເນາະ select ເອົາເບິດສອງ ແລ້ວກໍ difference ມັນເນາະ ເພື່ອລວມເຂົ້າກັນ overlay ກັນເນາະ compression ມັນ. ເຮົາຈະໄດ້ແນວນີ້ເນາະ, ອາດຈະບໍ່ຖືກເນາະ, ເຮົາຈະ remove ອອກກ່ອນ. ເຮົາຈະເອົາໂຕທາງ ໂຕເດັມຂຶ້ນເທິງເນາະ, ເພາະວ່າເຮົາຢາກໃຫ້ເຫັນເດັມຫຼາຍກ່ອນ, ທາງລຸ່ມແມ່ນສີພິກເຊວມັນເນາະ. ລວມໃໝ່ເນາະ. ຈະໄດ້ລະ. ຊ່ວງນີ້ຈະເປັນການລວມສອງພາບນີ້ເຂົ້າກັນໃຫ້ເປັນພາບດຽວເນາະ, ມັນຈະມີຄວາມລະອຽດຊັດຂຶ້ນ. ຫຼັງຈາກນັ້ນເນາະ ໃຫ້ເຮົາມາສັງເກດເບິ່ງ, ດຽວນີ້ມັນຍັງເປັນໂຊນ, ໃຫ້ property ສັງເກດເບິ່ງເນາະ, ມັນຍັງຢູ່ source ມານີ້ ມັນຍັງເປັນ GSG W784 ເນາະ, ໃຫ້ເຮົາມາປ່ຽນເປັນ W784 ໂຊນ 48 ເນາະ, ເພາະວ່າຢູ່ລາວນີ້ແມ່ນກວມເອົາສອງໂຊນ, ມີໂຊນ 47 ແລະ 48 ເນາະ. ຫຼັງຈາກນັ້ນໃຫ້ເຮົາເຂົ້າໄປທີ່ກ່ອງແດງເນາະ ເພື່ອປ່ຽນໂປຣເຈັກມັນ. ເນາະ ຄລິກເຂົ້າໄປທີ່ Data Management Tool ເນາະ, ແລ້ວເຂົ້າທີ່ ເລືອກທີ່ Raster ບໍ່ແມ່ນເນາະ Projection and Transformation ເນາະ, ແລ້ວເຂົ້າມາທີ່ Raster ແລ້ວຄລິກໃສ່ທີ່ Project Raster ເນາະ. ໂຕ Input Raster ນີ້ໃຫ້ເຮົາເລືອກເອົາໂຕ diff ນີ້ເຂົ້າມາ ໂຕທີ່ເຮົາລວມກັນນີ້ເນາະ. ຢູ່ໝ່ອງໄວ້ ເຮົາຈະເລືອກໝ່ອງໄວ້ ຄືຕົວຢ່າງແອດມິນນະ ເອົາໄວ້ໝ່ອງເທສນີ້ເນາະ, ເອົາໄວ້ໝ່ອງ Satellite ນີ້ເນາະ. ແອດມິນຈະໃສ່ຊື່ເນາະວ່າ ເດັມເນາະ ແລ້ວກໍເຊບ. ໂຕນີ້ແມ່ນໃຫ້ເຮົາໃສ່ໂຊນມັນເນາະ, Output Coordinate System ນີ້ເນາະ, ໃສ່ໂຊນ 47 ເນາະ 48 ເນາະ. ຫຼັງຈາກນັ້ນໃຫ້ເຮົາເລືອກເອົາເຊວເນາະ, ເຮົາບໍ່ເລືອກຫຍັງເນາະ, ເຮົາຈະໃສ່ຢູ່ 30 ແມັດ ເພາະວ່າເດັມທີ່ເຮົາໂຫຼດມານີ້ມັນເປັນເດັມ 30 ແມັດເນາະ. ຫຼັງຈາກນັ້ນເຮົາກໍໂອເຄໄປເລີຍ. ເນາະ ລໍຖ້າແປັບໜຶ່ງ ມັນອາດຈະດົນແດ່ແປັບໜຶ່ງເນາະ. ຖືວ່າໄດ້ລະ ເຮົາຈະໄດ້ເດັມທີ່ສາມາດນຳໃຊ້ໄດ້ເນາະ ສາມາດເອົາໄປສ້າງ 3D ອີ່ຫຍັງຕ່າງໆ. ໂຕນີ້ເຮົາກໍລຶບອອກເລີຍເນາະ. ເນາະ ເຮົາຈະໄດ້ເດັມທີ່ມີຄວາມລະອຽດ 30 ແມັດເນາະ ໂຊນ 48. ມາຮອດນີ້ກະຂໍຂອບໃຈເນາະ ສຳລັບວິທີການໂຫຼດເດັມເພື່ອເອົາມາໃຊ້ໃນໂປຣແກຣມ ArcGIS ເນາະ. ບາງຄົນຈະເອົາໄປວິເຄາະ ແອດມິນບໍ່ເກັ່ງປານໃດເນາະ ແອດມິນກໍພໍຮູ້ແຕ່ໃຊ້ໜ້ອຍໜຶ່ງ. ມາຮອດນີ້ກະຂໍຂອບໃຈເນາະ. ໃຫ້ທຸກຄົນຕິດຕາມທີ່ເຟສບຸກເນາະ GIS Work ນີ້ເນາະ ຫຼືວ່າເວັບໄຊຂອງແອດມິນແມ່ນບຸນທະວີເນາະ -it.com ເນາະ. ເອົາເຂົ້າໄປເນາະ ມັນຈະມີບົດສອນອີ່ຫຍັງຕ່າງໆ ແອດມິນຈະອັບໂຫຼດລົງນີ້ເບິດເນາະ. ຜູ້ໃດຢາກໂຫຼດໂປຣແກຣມກະຄລິກເຂົ້າໄປໂຫຼດໂປຣແກຣມໄດ້ເນາະ. ມາຮອດນີ້ກະເບິດພຽງເທົ່ານີ້ເນາະ.